ໄປ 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 ໄປເບິ່ງ ໄປເບິ່ງພີ່ນ້ອງເອີຍ. ບໍ່ ມັນແຂງແລ້ວ ຕ້ອງຫາຊື້ຜ້າຫົ່ມຊະອີກ. ແມ່ນໆ ອັນວ່າເຮົາຕ້ອງຊື້ຜ້າຫົ່ມມາປູ ມາປູແລ້ວກໍຈັ່ງອັນວ່າເອົາຜ້າປູທີ່ນອນໃສ່. ຄັກໆ 300,000 ເທົ່າໃດນະ? ເຈົ້າ 400,000 ຊະ. 400,000 ພີ່ນ້ອງເອີຍ. ໂອ້ຍ ຄັກປານນີ້ແລ້ວ. ຄັກໆໆ. ແຕ່ມັນແຂງ. ຮະ? ແຂງກໍຊື້ຜ້າປູມັນມາໃສ່ ຜ້າຫົ່ມມາໃສ່. ເອົາ ມານອນຈັ່ງນີ້ ປູຢູ່ໃນເຮືອນພູມພຽງອັນນີ້. ໂອ້ຍເນາະ ຄັກຢູ່ບໍ່? ໄດ້ຢູ່ ໄດ້ຢູ່ ແຕ່ວ່າຕ້ອງມີຜ້າ. ແມ່ນ ຜ້າປູ. ມັນແຂງເດ້ ມັນເປັນຟອງນ້ຳເນາະ. ແມ່ນໆໆ ເປັນຟອງນ້ຳ ແຕ່ວ່ານອນໄປເລື້ອຍມັນກໍຍຸບດອກ. ໄດ້ບໍ່ບຸນເອີຍ? ໂອ້ ຄັກອີ່ຫຼີນີ້ນະ. ປ່ຽນກັນນະມາ ປ່ຽນຫ້ອງກັນມາ. ພີ້ໆ ເອົາລົງນີ້ ລົງມາຄຸກແດ່ນີ້. ປໍ. ແຕ່ມັນຄືແຂງເນາະ. ເອົາ ກໍຊື້ຜ້າມາປູໃສ່ ແລ້ວກໍອັນວ່າ ເອົາຜ້າປູທີ່ນອນມາປູ. ຂ້ອຍນອນມື້ຄືນນີ້ ບໍ່ ຂ້ອຍຝັນບໍ່ບຸນ ໄດ້ເລກສາມໂຕ. ສາມໂຕເລີຍ? ສາມໂຕເລີຍ. ເລກຫຍັງ? ຫາເກັບຟືນມາໄວ້ດັງໄຟກ່ອນພີ່ນ້ອງເອີຍເນາະ. ອັນວ່າ ພໍດີວ່າຊື້ໜູມາມື້ວານນີ້ ບັດບໍ່ໄດ້ເຮັດກິນຫຍັງເລີຍ ມັນຄ່ຳກ່ອນມື້ວານນີ້ພີ່ນ້ອງເອີຍ. ມື້ນີ້ກໍເລີຍວ່າຊິມາອ່ອມຢູ່ນີ້ແຫຼະວ່າ ວ່າລໍບ່າວບຸນເພິ່ນມາກ່ອນ ຕຽມຟືນຕຽມຫຼົວໄວ້ ຢູ່ກັນສອງຄົນພີ່ນ້ອງເອີຍເນາະ. ທາງບ່າວບຸນລາວ ມື້ຄືນນີ້ລາວຍັງບໍ່ໄດ້ຊື້ອັນວ່າຜ້າຫົ່ມຜ້າແພ ລາວກໍເລີຍໄປນອນຫ້ອງເຊົ່າກ່ອນ. ລຸງນອນຜູ້ດຽວມື້ຄືນນີ້ ໂອ້ຍເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນເຈົ້າທີ່ ເພິ່ນເອື້ອອຳນວຍໃຫ້ນອນຫຼັບຝັນດີພີ່ນ້ອງເອີຍ. ເອົາເນາະພີ່ນ້ອງ ຝັນຢູ່ມື້ຄືນນີ້ກໍໄດ້ ຈັກຊິເປັນແນວໃດ. ເລກລາວອອກພ້ອມໃດມື້ນີ້ພີ່ນ້ອງເອີຍເນາະ ຊິສ່ຽງເບິ່ງຢູ່ ສາມໂຕຕົງໆເລີຍພີ່ນ້ອງເອີຍ. ຝັນຄັກຝັນແນ່. ມື້ວານນີ້ຂອບເຈົ້າທີ່ເຈົ້າທາງເພິ່ນໄປເປັນທີ່ຮຽບຮ້ອຍພີ່ນ້ອງເນາະ. ເຮົາກະແຕ່ງຂັນຫ້າ ແລ້ວກະດອກໄມ້ທູບທຽນຫັ້ນແຫຼະພີ່ນ້ອງເອີຍ ນ້ຳເປົ່າເນາະ ບໍ່ໄດ້ໃສ່ນ້ຳແດງ ບໍ່ໄດ້ໃສ່ອັນນີ້ເດ້ ເພາະວ່າເຮົາຂອບເຈົ້າທີ່ເນາະພີ່ນ້ອງເນາະ. ເຮົາບໍ່ໄດ້ໄຫວ້ກຸມານທອງ ຫຼືວ່າບໍ່ໄດ້ຂອບກຸມານທອງເນາະ ກໍເລີຍເຮັດແບບລຽບງ່າຍ ຄືຜູ້ເຖົ້າຕາຍາຍ ອີ່ພໍ່ອີ່ແມ່ເຮົາເພິ່ນເຄີຍເຮັດມາແຫຼະເນາະ. ລຸງກໍເລີຍເຮັດແບບງ່າຍໆເລີຍພີ່ນ້ອງເອີຍ ອັນວ່າຂອບເຈົ້າທີ່ມື້ຄືນນີ້ເນາະ. ກໍເລີຍມາຢູ່ມາເຊົາມື້ຄືນນີ້ ໂອ້ ມິດອິມຊິມພີ່ນ້ອງເອີຍ. ວ່ານອນແບບສະບາຍໃຈເນາະ ກໍມານອນເປັນຄືນແລກມື້ຄືນນີ້ກັບພີ່ນ້ອງເນາະ. ເອົາ ກ່ອນອື່ນກ່ອນໃດລຸງກໍຕ້ອງກາບສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ກາບທັກທາຍສະບາຍດີພີ່ນ້ອງ FC ເບິດ ສູ່ໝ່ອງສູ່ບ່ອນເນາະພີ່ເນາະ ທີ່ເຂົ້າມາຕິດຕາມ ທີ່ເຂົ້າມາໃຫ້ກຳລັງແຮງໃຈລຸງເຮີມ ພີ່ນ້ອງເອີຍ. ຂອບຄຸນ ຂອບຄຸນຫຼາຍໆເນາະ. ມາຢູ່ພີ້ກະ ຕອນນີ້ກະບ້ານຊ່ອງມັນກະຍັງບໍ່ທັນໄດ້ລົງໂຕຄັກປານໃດພີ່ນ້ອງເອີຍ ກະເລື່ອງຟືນເລື່ອງໄຟຫັ້ນແຫຼະ ມັນຍັງບໍ່ໄດ້ອັນວ່າສະດວກສະບາຍປານໃດ ເພາະວ່າທາງຟືນໄຟເພິ່ນຕໍ່ບໍ່ໄດ້ມີປັກສົງປັກສຽບຫັ້ນນະພີ່ນ້ອງເນາະ ເຮົາກະຕ້ອງຕໍ່ເອົາແຕ່ປັກກະດານໄປສຽບເອົາຫັ້ນນະພີ່ນ້ອງ ກະເລີຍວ່າຊິຕັດສາຍໄຟເດີນໃໝ່ບໍ່ວ່າ ຄິດໄປຄິດມາ ຈັກຊິເອົາແນວໃດ ສູງຊ້ຳ ເຮືອນກະໄດ້ ລຸງກະບໍ່ແມ່ນຊ່າງໄຟປານໃດ. ບ່າວບຸນວັນປ່າວ່າ ໂອ້ຍ ລຸງເຮີມ ວ່າຊັ້ນວ່າ ປົດຄັດເອົາລົງໄປແລ້ວກະເດີນໄດ້ແລ້ວ ວ່າຊັ້ນວ່າ. ໂອ້ຍເນາະ ບັນດົງບັນໄດກະບໍ່ໄດ້ມີພີ່ນ້ອງເອີຍ ກະຊິລອງເບິ່ງຢູ່ວ່າມັນຊິໄດ້ບໍ່ເນາະພີ່ເນາະ. ກະຊິເດີນເຂົ້າອັນໝ່ອງນອນລຸງຫັ້ນແຫຼະ ກັບອັນວ່າ ຫ້ອງນອນຂອງລຸງບຸນ ສອງຄົນ ລຸງບຸນວັນປ່າເຮົານີ້ແຫຼະ ກະເລີຍວ່າຊິເດີນສາຍໄຟກ່ອນພີ່ນ້ອງເນາະ ເພາະວ່າມັນຍັງບໍ່ທັນໄດ້ເຂົ້າຮ່ອງເຂົ້າຮອຍປານໃດ. ຖ້າມັນເຂົ້າຮ່ອງເຂົ້າຮອຍກະ ໂອ້ຍ ຄັກແຫຼະພີ່ນ້ອງເອີຍ ຢູ່ນີ້ເນາະ ຄັກອີ່ຫຼີພີ່ນ້ອງ. ໜຶ່ງມາງຽບ ງຽບ ມັນບໍ່ມີເຮືອນຄົນໃກ້ປານໃດ ມີຢູ່ຮ້ານໜຶ່ງ ຮ້ານເພິ່ນຂາຍໝູກະທະຢູ່ນີ້ໜ້ອຍໜຶ່ງ ທີ່ເຫຼືອມາກະ ໂອ້ຍ ຫຼັບໄດ້ແລ້ວກະສະບາຍເລີຍພີ່ນ້ອງເອີຍ ຄັກອີ່ຫຼີເນາະ. ເອົາ ກະຖືວ່າໂອເຄແລ້ວລະ ບາດນີ້ບ້ານພັກຫ້ອງເຊົ່າກະ ເຮົາບໍ່ໄດ້ຈ່າຍເປັນລາຍມື້ ສະບາຍໃຈອີກແບບໜຶ່ງພີ່ນ້ອງເອີຍ. ໂຕນີ້ກະໄດ້ ແຕ່ວ່າທັງນີ້ທັງນັ້ນເຮົາກະຕ້ອງທຳຄວາມສະອາດເອງເນາະ ລຸເອົາຫັ້ນແຫຼະ. ທາງແມ່ນ້ອງເນເນ່ເພິ່ນວ່າ ໂອ້ຍ ຄັນພໍ່ຢູ່ນະ ບໍ່ຕ້ອງຢ້ານດອກຄວາມສະອາດ ພໍ່ມັກສະອາດຢູ່ແລ້ວ ວ່າຊັ້ນວ່າ. ເອົາ ຄົນເຮົາເນາະພີ່ນ້ອງເນາະ ຢູ່ໃສກະຕາມແຕ່ແຫຼະພີ່ນ້ອງເອີຍ ເຮົາກະຕ້ອງສະອາດສະອ້ານ ເຈົ້າທີ່ເຈົ້າທາງເພິ່ນເຫັນກະຮູ້ຈັກຮັກ ຮູ້ຈັກຮັກສາ ຮູ້ຈັກທຳຄວາມສະອາດໂນ່ນນີ້ນັ້ນເນາະ. ບາງເທື່ອເພິ່ນອາດຊິສົ່ງເສີມ ຊຸກຍູ້ກ່ອມຈິດກ່ອມໃຈໃຫ້ພີ່ນ້ອງ FC ເບິ່ງຫຼາຍໆແດ່ເດີພີ່ນ້ອງເດີ. ຈັ່ງໃດກະຝາກພີ່ນ້ອງແດ່ ຕິດຕາມແດ່ເນາະ. ໂດຍ ຄຽງກະບໍ່ໄດ້ມີດອກ ເອົາກ້ອນດິນຈີ່ ຫຼືວ່າອິດແຫຼະເນາະພີ່ນ້ອງເນາະ. ເອົາອິດມາເຮັດກ້ອນຂີ້ເຖົ້າສາມກ້ອນ ຊື້ໝໍ້ມາຄ້າງນີ້ກະເອົາຄົກເອົາສາກມາ ຄຽງກະມີແລ້ວລະເນາະ. ຊື້ຖ້ວຍຊື້ບ່ວງກະຊາມມາ ຫຼືວ່າກະລະມັງນ້ອຍມາລ້າງຖ້ວຍລ້າງບ່ວງເກັບໄວ້ເນາະ. ເຮົາກະທຳຄວາມສະອາດເອົາ. ອັນນີ້ລຸງຍັງບໍ່ທັນເກັບໄດ້ກວາດດອກພີ່ນ້ອງເອີຍ ໄມ້ກວາດແຂງຍັງບໍ່ມີ. ດຽວອັນວ່າເຂົ້າໄປເມືອງກ່ອນ ເມືອງເຊໂປນນີ້ ລຸງຊິຊື້ມາ ອັນວ່າກວາດເນາະພີ່ນ້ອງເນາະ. ທາງນີ້ເຮົາກະຕ້ອງເກັບຕ້ອງກວາດໃຫ້ມັນນີ້. ຟືນກະພໍໄດ້ຢູ່ພີ່ນ້ອງເອີຍ ຕົ້ນໝາກມ່ວງຢູ່ນີ້ເພິ່ນຫ້າວ ຟືນຫຼາຍຢູ່ດອກ ຟືນນະ ພໍໄດ້ສຸມໃສ່ຢູ່ດອກ. ນີ້ ໄມ້ຕຽງ ຫຼືວ່າໝ່ອງໄວ້ວາງກັບເຂົ້າກັບນ້ຳເພິ່ນ ມັນເກົ່າ ມັນຜຸມັນພັງແລ້ວ ເຮົາກະດຶງມາເນາະພີ່ນ້ອງເນາະ ດຶງມາຈຸໃສ່. ເພາະວ່າຫຍັງ ເພາະວ່າມັນຫ້າວເບິດແລ້ວຫັ້ນນະ ມັນຫ້າວເບິດແລ້ວ ແບບມັນເຮັດໃຫ້ຮົກຫັ້ນນະພີ່ນ້ອງ. ກະເລີຍມື້ໜ້າມື້ໃນເພິ່ນແຫຼະເນາະ. ເພາະວ່ານັ້ນກະຊື້ໝໍ້ໜຶ້ງໝໍ້ແຄມາ ໜຶ້ງເຂົ້າໜຶ້ງນ້ຳກິນເອງເນາະພີ່ນ້ອງເນາະ. ເພາະວ່າເຮົາມາຢູ່ໄກບ້ານໄກເມືອງແຫຼະ ຕ້ອງເຮັດເອງ ເພາະວ່າຊິລໍຄົນອື່ນມາເຮັດໃຫ້ກະບໍ່ໄດ້ເດ້ພີ່ນ້ອງເອີຍ. ເພາະວ່າລູກເມຍກະບໍ່ໄດ້ມາຢູ່ນຳເນາະ. ເສື້ອຜ້າໜ້າແພກະພຸ້ນແຫຼະ ໄປຊັກຢູ່ພຸ້ນ ຍັງບໍ່ທັນໄດ້ກວາດຊ້ຳພີ່ນ້ອງເອີຍ. ຊິພາພີ່ນ້ອງເລາະເບິ່ງຢູ່ເນາະ. ກະພໍຢູ່ ພໍຢູ່ພີ່ນ້ອງເອີຍ ໂອເຄເລີຍແຫຼະ ໂອເຄ ພໍຢູ່ຢູ່ ຄັກຢູ່ ຍອມຮັບຢູ່ເນາະ. ເອົາ ດຽວຊິພາພີ່ນ້ອງອັນວ່າເລາະເບິ່ງອີກເທື່ອໜຶ່ງເນາະພີ່ນ້ອງເນາະ ວ່າມັນຊິເຮັດແນວໃດເລື່ອງຟືນເລື່ອງໄຟຫັ້ນນະພີ່ນ້ອງເນາະ. ລຸງກະບໍ່ທັນໄດ້ອັນວ່າເວົ້າກັບລຸງບຸນຢູ່ ເພິ່ນຢາກໃຫ້ລຸງເດີນວ່າຊັ້ນວ່າ. ໄປພີ່ນ້ອງເອີຍ ກ່ອນເຂົ້າອັນວ່າເບິ່ງໃນເຮືອນໃນຊານ ມາເລາະເບິ່ງທາງນີ້ກ່ອນເນາະພີ່ນ້ອງເນາະ. ນີ້ເດ້ ອັນນີ້ກະ ພີ່ນ້ອງເອີຍ ເພິ່ນປູກໄວ້ໃຫ້ກິນແຫຼະເນາະພີ່ນ້ອງເນາະ. ຊ່ຳຊິກິນ ຊ່ຳຊິຕຳໝາກຫຸ່ງ ເພິ່ນຄືຊິບໍ່ຫວງດອກພີ່ນ້ອງເນາະ. ອັນນີ້ກະໄດ້ ພໍຕຳກິນຊື່ໆນີ້ ເພິ່ນບໍ່ວ່າຫຍັງດອກ ບ້ານເຮົາເນາະ. ໂດຍ ແຕ່ກະຊິໄປບອກເພິ່ນກ່ອນນະ ກ່ອນຊິເອົາມາຕຳກະໄດ້ເນາະ. ຂອງເຮືອນເພິ່ນກໍໄດ້. ອັນນີ້ກໍຄືທາງຫຼັງບ້ານເດີພີ່ນ້ອງເນາະ. ອັນນີ້ໝ່ອງລ້າງຖ້ວຍລ້າງຈານ ລຸງຍັງບໍ່ທັນທຳຄວາມສະອາດຊ້ຳ ກໍສົກກະປົກໄດ້ໜ້ອຍໜຶ່ງ ຍັງບໍ່ໄດ້ເຂົ້າທີ່ເຂົ້າຮອຍ. ທາງນີ້ຫ້ອງນ້ຳໂຕນີ້ເນາະ ຫ້ອງນ້ຳທາງນອກໂຕນີ້ພີ່ນ້ອງເອີຍ ເພື່ອໝູ່ເພື່ອພວກເພິ່ນມາຫຼິ້ນຍາມນັ້ນ ເຮົາກະໃຫ້ເພິ່ນ ອັນວ່າ ມາເຂົ້າຫ້ອງນີ້ກໍໄດ້ເນາະ ຫ້ອງນ້ຳຫ້ອງໃນ ມີສອງຫ້ອງສາມຫ້ອງພຸ້ນເດ້ພີ່ນ້ອງເອີຍ. ຫ້ອງນ້ຳນີ້ກະຖືວ່າໂອເຄຢູ່ເນາະ. ທາງຫຼັງບ້ານກໍຈະຄົກໆໜ້ອຍໜຶ່ງພີ່ນ້ອງເອີຍ. ໂດຍ ທາງນີ້ກະທາງຂ້າງເຮືອນນະພີ່ນ້ອງ ທາງຂ້າງເຮືອນທາງນີ້ນະ ທາງຂ້າງເຮືອນ ຊິຈຸໄຟນີ້ແຫຼະພີ່ນ້ອງເອີຍ ໄວ້ໜຶ້ງເຂົ້າໜຶ້ງນ້ຳ ກະຈຸຢູ່ນີ້. ຊິໄປທຳການທຳງານ ໄປຖ່າຍຄລິບຖ່າຍອັນນີ້ກະ ເຮົາກະມອດໄວ້ເນາະພີ່ນ້ອງ ມອດຟືນມອດໄຟໄວ້ ເຮົາກະດູແລເອົາເອງ. ເອົາ ມາຊິພາເຂົ້າເບິ່ງໃນເຮືອນເນາະພີ່ນ້ອງ. ອັນນີ້ກະສາຍໄຟໂຕນີ້ກະ ອັນຄຸມເຮັດແຕ່ເຊົ້ານີ້ພີ່ນ້ອງເອີຍ ອັນວ່າມັນບໍ່ມີໄຟ ປັກໄຟຢູ່ ອັນດອກໄຟຢູ່ຂ້າງນອກ ດຽວວ່າຊິຕໍ່ອອກມາແລ້ວກະຊິຊື້ດອກໄຟມາໃສ່. ທີ່ຈິງມັນກໍມີດອກໄຟນະ ລຸງໝູນນີ້ບັດຂາດຊະມື້ເຊົ້ານີ້ ເລີຍຊິໄປປ່ຽນໃໝ່ ຊື້ນີ້ເນາະ ເຫັນບໍ່ ນີ້ເດ້ ກະດານນະ ມັນມີຢູ່ໝ່ອງດຽວນີ້ພີ່ນ້ອງເອີຍ ກະດານນະ. ທີນີ້ແຫຼະ ເພິ່ນຕໍ່ສາຍໄຟຂຶ້ນໄປແບບນີ້ເລີຍນະ ລຸງວ່າຊິເດີນຂຶ້ນໄປນີ້ ແລ້ວກະຍິງສາຍໄປຫັ້ນ ຍິງສາຍໄປຝັ່ງນັ້ນເນາະພີ່ນ້ອງ ວ່າລຸງນອນຢູ່ຝັ່ງຕູ້ນີ້ ບ່າວບຸນເພິ່ນຊິນອນຢູ່ຫ້ອງນີ້ ລຸງບຸນເພິ່ນຂໍຊະຫ້ອງນີ້ ເພິ່ນວ່າ ເພິ່ນເວົ້າກັບລຸງວ່າ ເຈົ້ານອນສຽງກົນ ດຽວຂ້ອຍລຳຄານ ວ່າຊັ້ນວ່າ. ເອົາ ເອົາກໍໄປ ລຸງກໍເລີຍວ່າ ເອົາໂລດ ເຂົ້າໄປຢູ່ໂລດ ລຸງກໍເລີຍວ່າເນາະ ພີ່ນ້ອງເນາະ ເພາະວ່າລາວອາດຊິບໍ່ມັກສຽງກົນລຸງ ແຕ່ວ່າລຸງນີ້ນອນຢູ່ຫ້ອງນີ້ ພີ່ນ້ອງເອີຍ. ໂດຍ ນອນຢູ່ນີ້ພີ່ນ້ອງເນາະ ອັນວ່າລຸງກະ ນີ້ແຫຼະພີ່ນ້ອງເອີຍ ໝ່ອງຢູ່ໝ່ອງນອນກະສ່ຳນີ້ແຫຼະ ສະອາດສະອ້ານ ເອົາ ດູແລເອົາ. ຄືນນີ້ກະນີ້ແຫຼະເນາະ ເພິ່ນວ່າແຕ່ງຂັນຫ້າ ຂອບເຈົ້າທີ່ເຈົ້າທາງເພິ່ນ ກະພໍຢູ່ຢູ່ພີ່ນ້ອງເນາະ. ເຮົາກະຢູ່ຜູ້ດຽວເດ້ ລູກເມຍກໍບໍ່ໄດ້ມາຢູ່ນຳ. ມື້ຄືນນີ້ກໍນັ້ນແຫຼະ ນອນກອດກັບຕຸກກະຕານ້ອຍພີ່ນ້ອງເນາະ ກໍເລີຍເອົາແບບລຽບງ່າຍແດ່. ອັນດອກໄຟດອກນີ້ກະເຫັນບໍ່ພີ່ນ້ອງ ເພິ່ນຕໍ່ມາແບບນີ້ເລີຍນີ້ ມັນມີແຕ່ແບບນີ້ນະພີ່ນ້ອງ ມັນຢູ່ເທິງ ຢູ່ເທິງພຸ້ນບໍ່ມີນະພີ່ນ້ອງເນາະ. ເຮືອນຫຼັງໃຫຍ່ຄັກພີ່ນ້ອງເອີຍ ຍອມຮັບຢູ່ວ່າໃຫຍ່ດີ. ອ້າຍເນາະ ໄມ້ກະບໍ່ຕິດອີກແລ້ວ ໂອ້ຍ ກົ້ນໂທລະສັບເປັນອີກແລ້ວພີ່ນ້ອງເອີຍ ມັນເປັນກົ້ນໂທລະສັບບໍ່ຄ່ອຍດີປານໃດນະ ໂທລະສັບລຸງກໍໄດ້ ບາດຕິດບາດບໍ່ຕິດ. ທາງພີ້ກະເປັນຫ້ອງອີກຫ້ອງໜຶ່ງພີ່ນ້ອງເນາະ ໂຕນີ້ນະ ຕອນແລກມັນມີຫ້ອງລຸງບຸນຫັ້ນ ແລ້ວກະມາຫ້ອງນີ້ ຫ້ອງນີ້ແບບມັນຕິດຫ້ອງນ້ຳ ບາດນີ້ມັນຕິດຫ້ອງນ້ຳ ແລ້ວກໍເລີຍຫ້ອງນີ້ກໍໄວ້ອັນວ່າເຂົ້າຫ້ອງນ້ຳຫ້ອງໃນຊະວ່າເນາະ. ຫ້ອງນ້ຳເພິ່ນກະ ເພິ່ນປູກະເບື້ອງເຄິ່ງໜຶ່ງພີ່ນ້ອງເນາະ ທາງນີ້ເພິ່ນບໍ່ໄດ້ປູ ບໍ່ແມ່ນວ່າມັນສົກກະປົກເດ້ພີ່ນ້ອງເອີຍ. ອັນນີ້ຄືເປັນອັນຊີເມັນ ຫຼືວ່າເປັນປູນຫັ້ນແຫຼະ ຍຸງຂັດຖູເບິດ ນ້ຳຢາລ້າງຫ້ອງນ້ຳສອງຂວດພຸ້ນເດ້ພີ່ນ້ອງເນາະ. ເຮັດອັນນີ້ນະ ລຸງໃຫ້ນ້ອງງົວ ນ້ອງອັນວ່າບຸດສະບາມາຊ່ອຍກັນ. ອັນນີ້ກະຖືວ່າກ້ຽງສະອາດສະອ້ານເນາະພີ່ນ້ອງ ເຮົາເຮັດສ່ຳທີ່ເຮົາເຮັດໄດ້ຫັ້ນແຫຼະພີ່ນ້ອງເອີຍ. ກະຫຼັກໆກະຄືນີ້ແຫຼະພີ່ນ້ອງເນາະ ພື້ນນີ້ແຫຼະ ສອງສາມມື້ຖູເທື່ອກະສະອາດຢູ່ດອກ. ເຮົາກໍຖູເອົາ ເພາະວ່ານີ້ໝັ່ນປັດໝັ່ນກວາດເອົາ. ໂດຍ ພີ່ນ້ອງ ຄືຊິວ່າໄດ້ໝ່ອງຢູ່ໝ່ອງເຊົາໂອເຄແລ້ວ ພີ່ນ້ອງວ່າ 2 ລ້ານກີບ ໂອ້ຍ ວ່າຊັ້ນວ່າ ສາທຸເອົາ ວ່າຊັ້ນວ່າເນາະ ພີ່ນ້ອງເນາະ. ກໍແມ່ນຄືພີ່ນ້ອງມ່ວນເວົ້າຢູ່ດອກ ຖືວ່າໂອເຄຢູ່ ກະ 2 ລ້ານກະຄົນລະລ້ານກັບລຸງບຸນກໍໄດ້ ເພາະວ່າທັງນີ້ທັງນັ້ນກະຍັງດີກວ່າເຮົາໄປເຊົ່າ ຫ້ອງເປັນມື້ພີ່ນ້ອງເນາະ ຄືນໜຶ່ງ 200,000 ບາງມື້ກໍ 250,000 ແລ້ວແຕ່ເຮົາພັກໂຮງແຮມ ຫຼືວ່າຫ້ອງພັກໝ່ອງໃດ. ສົມມຸດວ່າເຮົາພັກຫ້າຄືນກໍລ້ານໜຶ່ງແຫຼະ ອັນນີ້ເດືອນໜຶ່ງລ້ານໜຶ່ງເນາະພີ່ນ້ອງເນາະ. ເຕັມທີ່ຄ່າຟືນຄ່າໄຟກໍຊິບໍ່ຮອດດອກ ອັນວ່າ 2.5 ລ້ານ ອັນສອງຄົນຢູ່ນີ້ນະ ພີ່ນ້ອງເອີຍ ກໍຊິປະມານຄົນລ້ານໜ້ອຍໆ ພີ່ນ້ອງເນາະ ປະມານຄົນລ້ານໜ້ອຍໆ. ນີ້ກໍທັງນອກເຮືອນ ນີ້ທາງນອກເຮືອນ ພີ່ນ້ອງເອີຍ. ນີ້ກໍສະອາດສະອ້ານຢູ່ເນາະ ກໍພໍຢູ່ຢູ່ ເວົ້າງ່າຍຊະ ຖືວ່າໂອເຄເລີຍລະພີ່ນ້ອງເອີຍ ສ່ຳນີ້ ມີແຕ່ວ່າເຮົາຢູ່ເຮົາພັກເຮົາເຊົາກະເຮັດເອົາ ທຳຄວາມສະອາດເອົາເນາະພີ່ນ້ອງເນາະ. ຖືວ່າໂອເຄເລີຍລະ ທາງເອື້ອຍອາລົມດີເພິ່ນອັນວ່າຊອກຫາໃຫ້ພີ່ນ້ອງເອີຍ. ມີແຕ່ວ່າອັນນີ້ກະ ທາງນີ້ກະໄວ້ຈອດລົດຈອດລາງ ກວ້າງຂວາງອີ່ຫຼີເດ້ພີ່ນ້ອງເອີຍ. ເອົາຕຽງອອກນີ້ ໂອ້ຍ ໂອ້ ຍົກຕຽງໄປທາງອັນວ່າເຕົາໄຟພຸ້ນ ໄວ້ເຮັດກັບເຂົ້າກັບນ້ຳ ຕັ້ງໝ່ອງນີ້ແຫຼະ ຕຽງນີ້ ຊິຍໍມາຕັ້ງພີ້ພີ່ນ້ອງເອີຍ. ບັດນີ້ເອົາມາຕັ້ງທາງນີ້ແຫຼະນີ້ ມາຕັ້ງຕາງນີ້ເນາະ ໄວ້ເຮັດກັບເຂົ້າກັບນ້ຳ. ຟືນກະ ໂອ້ ໄມ້ມ່ວງຫ້າວຄັກກະດໍ້ ວ້າຍ ຂີດໄຟໃສ່ນີ້ ລຸກດີປານຫຍັງແຫຼະພີ່ນ້ອງເອີຍເນາະ. ຕຽມຟືນມາວ່າຊິຕຽມຂົ້ວໜູເນາະພີ່ນ້ອງເນາະ. ຂົ້ວໜູແຊບໆ ຖ້າລໍກິນນຳກັນເດີພີ່ນ້ອງເດີ ມື້ນີ້ເດີ. ວ່າຊິພຸ້ນແຫຼະພີ່ນ້ອງເອີຍ ວ່າຊິແລ່ນລົງໄປລຸ່ມພຸ້ນແຫຼະ. ມື້ນີ້ກໍວ່າຊິໄປອັນວ່າຫາທາງສາວມອນນອນໜາວນຳແດ່ ໄປອັບເດດສວນກ້ວຍສວນມັນ ອັນວ່ານ້ອງເພິ່ນ ທາງອ້າຍໃຫຍ່ໃຈດີເພິ່ນກະຢາກໃຫ້ໄປຖ່າຍເບິ່ງຢູ່ ວ່າຊັ້ນວ່າ ຍັງບໍ່ທັນໄດ້ໄປຊ້ຳພີ່ນ້ອງເອີຍ ລຸງກໍໄດ້ເນາະ. ມີແຕ່ວ່າມີໂອກາດມື້ນີ້ແລ່ນລົງໄປ ຊິລົງໄປຊື້ອັນວ່ານີ້ແຫຼະພີ່ນ້ອງ ຊື້ພວກຫຍັງ ຊື້ພວກອັນວ່າ ໂອ້ຍ ຊື້ພວກໝໍ້ໜຶ້ງເຂົ້າໜຶ້ງນ້ຳນີ້ແຫຼະເນາະ ເປັນວ່າໝໍ້ໜຶ້ງ ຖ້ວຍ ຈານ ຄົກ ສາກ ໝໍ້ແກງ ສ່ຳນີ້ແຫຼະ. ຢູ່ກັນສອງຄົນກໍບໍ່ຊື້ມາຫຼາຍດອກ ມີຢູ່ຫັ້ນ ກໍບໍ່ແມ່ນຂອງຕົວເອງດອກ ຂອງເອື້ອຍອາລົມດີຢືມລາວມາໃສ່ກັບເຂົ້າ ຍັງບໍ່ໄດ້ໄປຄືນເອື້ອຍລາວຢູ່. ຟ້າວເອື້ອຍເດີ ຖ້າເບິ່ງຢູ່ກໍໄດ້ເນາະ. ດຽວຊິໄປຄືນເອື້ອຍລາວໂຕ ພີ່ນ້ອງເອີຍ ໃຈດີຂະໜາດເລີຍ ເອື້ອຍລາວກະແລ່ນຊ້າຍແລ່ນຂວາຢູ່. ອັນວ່າມື້ວານນີ້ລຸງ ອັນຫາດອກໄມ້ດອກຕອກບໍ່ພໍ້ ມັນບໍ່ມີຫັ້ນນະ ແລ້ວກໍພາແລ່ນຫາເອື້ອຍກໍໄດ້ ດອກໄມ້ມາ ອັນຂອບເຈົ້າທີ່ນີ້ແຫຼະ. ເອົາ ພີ່ນ້ອງເນາະ ອັນວ່າຄລິບນີ້ພີ່ນ້ອງເນາະ ຖືກບໍ່ຖືກກໍຢ່າວ່າກັນເດີພີ່ນ້ອງເດີ ເພາະວ່າລຸງຝັນອີ່ຫຼີມື້ຄືນ. ມັນບໍ່ຮູ້ວ່າມັນຊິ ພີ່ນ້ອງຊິຊື້ແບບໃດນະ ແຕ່ວ່າລຸງຝັນເຫັນຕົວເລກ. ດຽວລຸງຊິອັນວ່າໃສ່ຫົວຂໍ້ເລີຍໃນຊ່ອງເລີຍ ແລ້ວພີ່ນ້ອງ ຄືນແລກພ້ອມ ມື້ຄືນກໍເປັນວັນສິນແປດ ກໍຝັນພ້ອມມື້ຄືນນີ້. ໂອ້ ຝັນກະຝັນຄັກເຕີບຢູ່ເນາະພີ່ນ້ອງ ແຕ່ວ່າມັນຊິແມ່ນຫຼືບໍ່ແມ່ນກໍຢ່າໂທດກັນນະພີ່ນ້ອງເອີຍ. ຜູ້ໃດມັກສ່ຽງໂຊກສ່ຽງລາບສ່ຽງດວງ ລອງເບິ່ງ ຫວຍລາວມື້ແລງເດີພີ່ນ້ອງເດີ ຫວຍລາວມື້ແລງ. ກໍຝັນເຫັນສາມໂຕຈະໆເລີຍມື້ຄືນນີ້ເນາະ ພີ່ນ້ອງເນາະ. ໂອ້ ງາມ ໃນປ່າ ໂອ້ ເນາະ. ອ້າຍໄດ້ຍິນສຽງ ຄຸມເຮັດຫຼອກໄຟຕັ້ງແຕ່ເຊົ້າພຸ້ນ ບໍ່ແມ່ນວ່າບໍ່ໄດ້ ບັດເອົາລົງມາໄດ້ແລ້ວ ບັດຫຼົ່ນແຕກ ໂອ້ຍ ຂາດຊ້ຳ. ມັນມີແຕ່ວ່າຊິຊື້ ອັນວ່ານີ້ແຫຼະ ຫົວມັນນີ້ ເອົານີ້ໄປເປັນຕົວຢ່າງນຳຜູ້ເນາະ. ແລ້ວເຮົາກໍໄປຊື້ມາໃໝ່ ແລ້ວກໍມາໝູນໃສ່. ຫົວນີ້ມັນຂາດເດ້. ຫົວນີ້ ແມ່ນ ອັນຕົວໝູນຕົວຂຽວມັນນະ ມັນຂາດ ມັນຫຼຸດອອກ ມັນຫຼຸດອອກເລີຍນີ້. ໂອ້ຍ ຫຼຸດອອກເລີຍ ມັນກໍເລີຍນີ້ ມີແຕ່ວ່າຊິຊື້ມາໃໝ່. ໃສໜູນະ? ຍັງບໍ່ໄດ້ເອົາມານະ. ໂດຍ ຍັງບໍ່ທັນໄດ້ເອົາມາຊ້ຳ. ແມ່ນ ຊື້ທີ່ນອນ. ໂອ້ ໂດຍ ໂດຍ ໃຫ້ຄົນຊ່ອຍບໍ່ນີ້ທີ່ນອນນະ? ບໍ່ເບົາບໍ່? ໃສເບິ່ງດູ ເບິ່ງແບບໃດນະ ແບບທີ່ນອນນະ? ໂອ້ຍເນາະ ອໍ ເປັນຟອງນ້ຳນະ ເປັນຟອງນ້ຳບໍ່? ໂອ້ຍ ໄດ້ຢູ່ດອກ ນອນຜູ້ດຽວນະ. ຮະ? ມັນແຂງ ຟອງນ້ຳແຕ່ແຂງບໍ່? ແໜ້ນບໍ່? ມັນແໜ້ນແຂງ. ໂອ້ ຄັກແທ້ອັນນີ້ ຄັກຢູ່ ຄັກຢູ່. ບໍ່ ຕ້ອງຊື້ຜ້າຫົ່ມມາປູໃສ່ອີກ. ແມ່ນ ຕ້ອງຊື້ຜ້າຫົ່ມມາປູໃສ່ ມັນຈັ່ງອ່ອນແຫຼະ. ແມ່ນໆ ເອົາຜ້າຫົ່ມປູໃສ່ 390,000 390,000. ເອີ ຖືກຈຸດເດ້ນີ້ນະ ລາຄາຍ່ອມເຍົາ. ໂອ້ຍ ຄັກໆໆໆ ຄັກຢູ່ ຄັກຢູ່. ຄັກປານໃດ ຂ້ອຍຢາກໄດ້ຖືກກວ່ານີ້. ບໍ່ ເຈົ້າຄືບໍ່ຊື້ມາໃຫ້ຂ້ອຍແດ່ຈັກອັນແບບນີ້ບໍ່? ເອົາບໍ່? ຂ້ອຍນອນເສື່ອນັ້ນໂລດ ຊ່ອງກາງມັນໂລດ ເວລານັ້ນໂລດ ບິດບາດບາດ ຕົກປຸຕົກປຸຢູ່. ກັນໄປເບິ່ງກ່ອນໄປ ໄປໆໆ ໄປເບິ່ງ ໄປເບິ່ງ ພີ່ນ້ອງເອີຍ. ບໍ່ ມັນແຂງແລ້ວ ຕ້ອງຫາຊື້ຜ້າຫົ່ມໃສ່ອີກ. ແມ່ນໆ ອັນວ່າເຮົາຕ້ອງຊື້ຜ້າຫົ່ມມາປູ ມາປູແລ້ວກໍຈັ່ງອັນວ່າເອົາຜ້າປູທີ່ນອນໃສ່. ໃສ່ພີ້ ສິບມັນພີ້ ສິບມັນພີ້ແມ່ນບໍ່? ເອີ ເຫັນແຕກກະເປັນລະບຽບຮຽບຮ້ອຍດີກວ່າ. ມີແຕ່ຢາກສີກໂລດນີ້. ນັ້ນແຫຼະ ໂອ້ ຄັກໆໆ 300,000 ເທົ່າໃດນະ? ເຈົ້າ 400,000 ຊະ 400,000 ເນາະ 400,000 ເນາະ. ໄປເປີດໄຟເດີ ເປີດໄຟຂອງເຈົ້າແດ່. ຫ້ອງນ້ຳ ແຂງບໍ່? ພີ້ ໄຟຢູ່ພີ້ ເປີດຢູ່ພີ້. ກໍຖືວ່າຍ່ອມເຍົາ ຍ່ອມເຍົາ ພີ່ນ້ອງເອີຍ. ໂອ້ຍ ຄັກປານນີ້ແລ້ວ ຄັກໆໆ. ແຕ່ມັນແຂງ. ຮະ? ແຂງກໍຊື້ຜ້າປູມັນມາໃສ່ ຜ້າຫົ່ມມາໃສ່. ເອົາ ມານອນຈັ່ງນີ້ ປູຢູ່ໃນເຮືອນບໍ່ພຽງອັນນີ້. ໂອ້ຍເນາະ ຄັກຢູ່ບໍ່? ໄດ້ຢູ່ ໄດ້ຢູ່ ແຕ່ວ່າຕ້ອງມີຜ້າ. ແມ່ນ ຜ້າປູ ມັນແຂງເດ້ ມັນເປັນຟອງນ້ຳເນາະ. ແມ່ນໆໆ ເປັນຟອງນ້ຳ ແຕ່ວ່ານອນໄປເລື້ອຍມັນກໍຍຸບດອກ. ກໍບໍ່ຢາກໃຫ້ມັນຍຸບໝ່ອງດຽວກັນ ນອນຊ້າຍນອນຂວາແດ່ ນອນແຕ່ໝ່ອງກາງຫັ້ນ. ໂອ້ຍ ພໍແຮງອີກ. ໃຊ້ບໍ່ທັນເປີດບໍ່ໄຟນະ? ໂອ້ຍເນາະ ບໍ່ແມ່ນ ເຈົ້າເປີດຫ້ອງນ້ຳຫ້ອງພີ້. ອັນນີ້ບໍ່ມີສາດປູຊ້ຳ. ຮະ? ລືມຊື້ສາດ. ບໍ່ເປັນຫຍັງ ປູເລີຍໂລດແຫຼະ. ເປັນຫຍັງ ແມ່ນເຮົາຄ່ອຍທຳຄວາມສະອາດແຫຼະ. ແມ່ນແຫຼະເຈົ້ານະ ຕື່ນມາໄດ້ໄປຖ່າຍງານ ບໍ່ຊ່ອຍຂ້ອຍຈັກລີ້ເລີຍ. ເອີ ໄດ້ບໍ່? ໄດ້ ໄດ້ກໍໄດ້ເອົາແຫຼະ ບໍ່ໄດ້ກໍໄດ້ເອົາແຫຼະຕິ. ໄດ້ຢູ່ດອກ ໄດ້ຢູ່ດອກ. ບໍ່ ມັນຄ່ອຍເຊັດແລ້ວ ມັນບໍ່ເປັນຫຍັງດອກ ມັນບໍ່ມີ. ເອີຍ ລືມຊື້ສາດຊ້ຳ. ເບິດເງິນນະ. ຮະ? ເບິດເງິນນະ. ວ່າຊັ້ນບໍ່ຊີ້ເດ້ ຄ່າເຮືອນເພິ່ນຍັງບໍ່ທັນຈ່າຍໄດ໋. ເພິ່ນຈ່າຍຢູ່ບໍ່? ໂອ້ ຄັນວ່ານັ້ນກໍເຮົາມາຢູ່ແລ້ວກໍຕ້ອງຈ່າຍເພິ່ນແຫຼະເຮີ້ຍ. ຢ່າເພິ່ນມາທວງໄດ້ ທວງໄດ້ອາຍເພິ່ນໄດ໋. ຍ້າຍເຂົ້າມາມື້ເດືອນແລກກໍໃຫ້ທວງແຫຼະ. ໃຫຍ່ກວ່າຊ້ຳມາຈັກອັນນີ້ບໍ່? ເອົາໃຫຍ່ກວ່າ. ບໍ່ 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 ດຶງຂຶ້ນໄປທາງນັ້ນ. ບໍ່ ເຈົ້າລົງລຸ່ມແລ້ວນະ ເຈົ້າລົງລຸ່ມກ່ອນ. ໂອເຄ ໂອ້ຍ ພໍດີງາມ ເປະເລີຍ. ໝາກສິບເລີຍ ບໍ່ບຸນເອີຍ. ໂອ້ ຄັກອີ່ຫຼີນີ້ນະ. ປ່ຽນກັນໄດ້ມະ ປ່ຽນຫ້ອງກັນມະ. ພີ້ ພີ້ ເອົາລົງນີ້ ລົງມາຄຸກແດ່ນີ້. ເອີ ປໍ ແຕ່ມັນຄືແຂງເນາະ. ເອົາ ກໍຊື້ຜ້າມາປູໃສ່ ແລ້ວກໍອັນວ່າ ເອົາຜ້າປູທີ່ນອນມາປູ. ແນວໃດກໍຕາມແຕ່ເດີ ຄ່າທຳຄວາມສະອາດບ້ານ ຄ່ານັ້ນຄ່ານີ້ ຂ້ອຍຍັງບໍ່ໄດ້ໄລ່ຢູ່ເດີ. ຍັງ ຢ່າ ອັນນີ້ນີ້ຄືຄ່ານັ້ນນະ ຍັງບໍ່ທັນໄດ້ເຮັດຫຍັງນະພີ່ນ້ອງ ເບິດຊິເປັນ 7-8 ແສນແນ່. ອັນນັ້ນ ອັນວ່າອັນນີ້ນະ ຄືເວົ້າແຫຼະ ເຮົາຍ້າຍມາຢູ່ໃໝ່ນະ ອູເນາະ ເຮົາຈ່າຍທີດຽວກໍຈົບເລີຍພີ່ນ້ອງເອີຍ. ຕອນແລກກໍ ໂອ້ຍ ເພິ່ນວ່າ ໂອ້ຍ ລຸງເຮີມເອີຍ ບໍ່ຕ້ອງກວດກໍຢ່ານະ ເພິ່ນວ່າ. ໂອ້ຍ ເພິ່ນນອນພໍດີ ເພິ່ນນັ້ນໃຫຍ່ມຸມ ອັນນີ້ວ່າຖືກຕາເພິ່ນ. ຄັກອີ່ຫຼີ ບໍ່ບຸນເອີຍ. ຂ້ອຍວ່າເອົາຫຍັບໄປມຸມສຸດເລີຍ ມຸມນັ້ນ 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 ບໍ່ບຸນ. ຫຍັບໄປ ດູດໄປເລີຍ ເອົາສຸດເລີຍ ສຸດເລີຍ. ມາ ຕູ້ມາ ອີກ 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 ໂອເຄ. ໂອ້ຍ ນ້ອງວາດ ເຫັນນ້ອງວາດຊິຄິດຮອດປ້າປ້າແລ້ວນີ້ເນາະ. ຄັກອີ່ຫຼີ ຄັກ ຄັກເນາະ. ນອນມາແລງ ລົງໄປຊື້ມາແລ້ວ. ຂ້ອຍນອນມື້ຄືນນີ້ ບໍ່ໄດ້ເປີດບໍ່? ບໍ່ ຂ້ອຍຝັນບໍ່ບຸນ ໄດ້ເລກສາມໂຕ. ສາມໂຕເລີຍ? ສາມໂຕເລີຍ. ເລກຫຍັງ? ດຽວຂ້ອຍຊິບອກ ແລ້ວຂ້ອຍຊິໃສ່ຫົວຂໍ້ໃນຊ່ອງຂ້ອຍເລີຍ. ເລກສາມໂຕເດັດໄດ້ບໍ່? ຈັກເດັດບໍ່ເດັດ ແຕ່ວ່າຈັກຖືກບໍ່ ຈັກຊິເປັນແນວໃດ ແຕ່ວ່າມື້ນີ້ຫວຍລາວອອກ ສ່ຽງເບິ່ງ ຄົນລະ 5,000 10,000 ກີບ ພີ່ນ້ອງເອີຍ ເນາະບຸນເນາະ. ແຕ່ແລ້ວມື້ຄືນນີ້ຂ້ອຍເປີດຊິງແລ້ວ ຜ້າຫົ່ມເຈົ້ານະ. ເອົາໂຕນີ້ປູບໍ່? ຊື້ໃໝ່ບໍ່? ຄັນເອົາໂຕນີ້ປູມັນ ເຈົ້າບໍ່ແມ່ນ ເຈົ້າເອົາໂຕນີ້ລົງມາ ບໍ່ແມ່ນບໍ່ບຸນ ເຈົ້າເອົາທາງນັ້ນລົງມາ ເອົາທາງນັ້ນລົງມາ ທາງນັ້ນ ທາງນີ້ ກູໄມ່ເປັນນີ້ ມັນຈັ່ງສຸດເດ້. ຕາຍ ພີ່ນ້ອງເອີຍ ເຮັດສອງຄົນເຮັດຄືຜົວກັບເມຍແທ້ນີ້ບໍ່ ເນາະ. ແມ່ນ ມັນຕ້ອງມີຜ້າຫົ່ມປູ ນີ້ແຫຼະ ນີ້ແຫຼະ ນີ້ແຫຼະ. ໂອເຄ ບໍ່ຊັ້ນກະມີແຕ່ວ່າເຮົາຊື້ຜືນໃໝ່ມາກໍໄດ້ ແຕ່ນີ້ຜືນນີ້ມັນຢາກໃຫຍ່ໜ້ອຍໜຶ່ງ ເຮົາບອກວ່າໃຫ້ເຮົາເອົາໂຕ 6 ຟຸດເດ້ ມັນຈະພໍດີ. ຄັກຢູ່ບໍ່? ໄດ້ຢູ່ ແຂງກໍແຂງ. ເຈົ້າຢາກໄດ້ນຸ່ມບໍ່? ມັນແພງ. ບໍ່ແມ່ນ ເຈົ້າຢາກໄດ້ນຸ່ມບໍ່? ຄັນເຈົ້າຢາກໄດ້ນຸ່ມ ໄປປ່ຽນບ່ອນນອນກັບຂ້ອຍກໍໄດ້. ໂດຍ. ມັນແຂງເລີຍ ມັນສົມລາຄາມັນເນາະ. ໂດຍ. ເຖິງສຸດເລີຍນີ້ນະ. ໂອເຄ ເອົາ ບໍ່ບຸນ ເອົາ ເອົາ ໂດຍ ເອົາ ສະບາຍດີເດີ. ໂດຍ ເນາະ ພີ່ນ້ອງເນາະ ສະບາຍດີກັນສອງຄົນນີ້ແຫຼະ ເຮັດໄດ້ຊັ້ນ ມັນຢູ່ກັນສອງຄົນເດ້. ຄັກຢູ່ດອກພີ່ນ້ອງເອີຍເນາະ ຄັນໝູ່ພວກມາຫຼິ້ນມາ ອັນວ່າຊົມແຊວກັນກະ ມາຫາເຮັດຢູ່ເຮັດກິນຢູ່ນີ້ກະຖືວ່າເຮັດໄດ້ ມັນກວ້າງຂວາງພີ່ນ້ອງເອີຍ ມັນຢູ່ເດີ່ນເຮົາເອງ ອັນວ່າໝ່ອງເຮົາເຊົ່າເປັນຫຼັງແລ້ວ ບໍ່ມີໃຜມາລົບກວນເຮົາເນາະພີ່ນ້ອງ. ເອົາ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເນາະ ອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງໝັ້ນປາດຖະໜາທຸກຢ່າງທຸກປະການພີ່ນ້ອງເອີຍ. ເຮັດທຸລະກິດການງານຫຍັງກໍໄດ້ເນາະ ໄດ້ຂອບບຸນຂອບຄຸນຫຼາຍໆພີ່ນ້ອງເນາະ. ເອົາ ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.